ແຂວງບໍລິຄຳໄຊໄດ້ຈັດພິທີເຄື່ອນຍ້າຍອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມກັບຄືນສູ່ປະເທດຫວຽດນາມ. ຂະບວນນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ກັບຄືນປະເທດຈຳນວນເກົ້າຮ່າງ ໄດ້ເຄື່ອນຍ້າຍຈາກສະໂມສອນແຂວງໃນເວລາ 6 ໂມງ ແລະ ເດີນທາງຮອດເທດສະບານເມືອງຄຳເກີດໃນເວລາ 11 ໂມງ. ການນຳແຂວງບໍລິຄຳໄຊນຳຂະບວນໂດຍສະຫາຍ ສົມໃຈ ຄຸນພະໄຊ ຄະນະປະຈຳພັກແຂວງ, ຮອງປະທານຄະນະປົກຄອງແຂວງ, ຫົວໜ້າຄະນະປະຕິບັດງານພິເສດແຂວງບໍລິຄຳໄຊ ແລະ ການນຳແຂວງຮ່າຕິງ, ນຳໂດຍສະຫາຍນາງ ຫງວຽນ ທິງຽດ ຮອງປະທານຄະນະກຳມະການປະຊາຊົນ, ຫົວໜ້າຄະນະປະຕິບັດງານພິເສດ ແລະ ການນຳນະຄອນຫຼວງວຽງຈັນ, ນຳໂດຍສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ ຄະນະພັກນະຄອນຫຼວງ, ຫົວໜ້າຄະນະປະຕິບັດງານພິເສດນະຄອນຫຼວງວຽງຈັນ. ຕະຫຼອດເສັ້ນທາງເຕັມໄປດ້ວຍມວນຊົນຊາວແຂວງບໍລິຄຳໄຊ, ພະນັກງານທະຫານ, ຕຳຫຼວດ, ພໍ່ແມ່ປະຊາຊົນ, ຕະຫຼອດຮອດນັກຮຽນນັກສຶກສາ ຢືນລຽນຕາມແຄມທາງ ເພື່ອສະແດງຄວາມເຄົາລົບຮູ້ບຸນຄຸນ ແລະ ສະແດງຄວາມຍິນດີນຳສົ່ງອັດຖິຂອງນັກຮົບວິລະຊົນທີ່ສຸມສະຕິເຫື່ອແຮງ ແລະ ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຊາດປະຊາທິປະໄຕ. ບັນດານັກຮົບຜູ້ກ້າຫານເຫຼົ່ານີ້ໄດ້ຮ່ວມຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວ ເພື່ອປົດປ່ອຍຊາດ ແລະ ນຳເອົາຄວາມສະຫງົບສຸກມາສູ່ປະເທດ. ພາຍຫຼັງທີ່ຂະບວນນຳສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມຮອດເມືອງຄຳເກີດ ແມ່ນໄດ້ເຂົ້າໄປກອງບັນຊາການທະຫານເມືອງຄຳເກີດ ໂດຍມີຄະນະນຳຂອງເມືອງຄອຍຖ້າຕ້ອນຮັບ, ນຳໂດຍສະຫາຍ ກີ ຊົງລະຫວ່າງ ກຳມະການພັກແຂວງ, ເລຂາພັກເມືອງຄຳເກີດ ພ້ອມດ້ວຍຄະນະພະນັກງານທຸກຂົງເຂດກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ເຂົ້າວາງພວງມາລາໄວ້ອາໄລໃຫ້ແກ່ອັດຖິທະຫານອາສາສະໝັກ ແລະ ຊ່ຽວຊານທີ່ເສຍສະຫຼະຊີວິດໃນປາງສົງຄາມ ເພື່ອລະນຶກເຖິງບຸນຄຸນຄຸນງາມຄວາມດີທີ່ທະຫານອາສາສະໝັກໄດ້ເສຍສະຫຼະຊີວິດ ຊ່ວຍເຫຼືອ ແລະ ຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວບັນດາເຜົ່າໃນປາງສົງຄາມ. ຈາກນັ້ນຂະບວນອັດຖິກໍໄດ້ເລີ່ມເຄື່ອນຍ້າຍອອກຈາກກອງບັນຊາການທະຫານເມືອງຄຳເກີດ ມຸ່ງໜ້າໄປຍັງດ່ານສາກົນນ້ຳພາວເກົ້າແຈວ ເຂົ້າສູ່ແຂວງຮ່າຕິງ, ສາທາລະນະລັດສັງຄົມນິຍົມຫວຽດນາມ, ບ້ານເກີດເມືອງນອນຂອງທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວ ທີ່ໄດ້ພັດພາກຈາກໄປເປັນເວລາດົນນານ ແລະ ໄດ້ເດີນທາງຮອດດ່ານສາກົນນ້ຳພາວເກົ້າແຈວ ແຂວງຮ່າຕິງ ກັບຄືນສູ່ປິຕຸພູມທີ່ແສນຮັກຢ່າງສົມກຽດ. ມີຄະນະນຳຂອງແຂວງ, ເຈົ້າໜ້າທີ່ ແລະ ພະນັກງານທີ່ປະຕິບັດໜ້າທີ່ຢູ່ດ່ານເກົ້າແຈວ ຄອຍຕ້ອນຮັບຢ່າງອົບອຸ່ນ, ພ້ອມໄດ້ຈັດພິທີໄວ້ອາໄລ ແລະ ຈຸດທູບບູຊາຈາລຶກບຸນຄຸນ ແລະ ຄຸນງາມຄວາມດີ ເຖິງບັນດານັກຮົບວິລະຊົນ, ທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມ ທີ່ເສຍສະຫຼະຊີວິດເພື່ອປະເທດຊາດຂອງປະຊາຊົນທັງສອງຊາດລາວ-ຫວຽດນາມ. ຈາກນັ້ນໄດ້ເຄື່ອນຍ້າຍອັດຖິເຂົ້າສູ່ສຸສານເນີມ ເມືອງເຮືອງເຊິນ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ. ຕະຫຼອດເສັ້ນທາງເຕັມໄປດ້ວຍມວນຊົນຊາວແຂວງຮ່າຕິງ, ພະນັກງານທະຫານ, ຕຳຫຼວດ, ປະຊາຊົນ, ຕະຫຼອດຮອດນັກຮຽນນັກສຶກສາ ຢືນລຽນຕາມແຄມທາງ ເພື່ອສະແດງຄວາມເຄົາລົບຮູ້ບຸນຄຸນ ແລະ ສະແດງຄວາມຍິນດີຕ້ອນຮັບອັດຖິຂອງນັກຮົບວິລະຊົນທີ່ສຸມທຸກສະຕິເຫື່ອແຮງ ແລະ ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຊາດປະຊາທິປະໄຕ.